ການຈາກກະຊວງການຕ່າງປະເທດ, ລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາຣີ ຈະເດີນທາງເຄື່ອນໄຫວຢ້ຽມຢາມລາວຢ່າງເປັນທາງການ, ໂດຍຕອບສະໜອງຕາມຄຳເຊີນຂອງພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ປີເຕີ ຊີຢາໂຕ ລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາຣີ ພ້ອມດ້ວຍຄະນະ ຈະເດີນທາງເຄື່ອນໄຫວຢ້ຽມຢາມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນວັນທີ 4 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ເພື່ອເປັນການສືບຕໍ່ຮັດແໜ້ນການພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືອັນດີງາມບົນພື້ນຖານຄູ່ຮ່ວມມືຍຸດທະສາດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮົງກາຣີ. ສຳລັບຊີວະປະຫວັດຫຍໍ້ຂອງທ່ານ ປີເຕີ ຊີຢາໂຕ ລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາຣີ, ຂໍ້ມູນສ່ວນຕົວ, ທ່ານເກີດເມື່ອວັນທີ 30 ຕຸລາ ປີ 1978, ສະຖານທີ່ເກີດທີ່ເມືອງກາມາຣົມ ຮົງກາຣີ. ສະພາບຄອບຄົວແຕ່ງງານ ແລະ ມີລູກຊາຍສອງຄົນ. ສຳລັບປະຫວັດດ້ານການສຶກສາ, ເມື່ອປີ 2002 ໄດ້ຈົບປະລິນຍາສາຂາການພົວພັນສາກົນ ທີ່ມະຫາວິທະຍາໄລເສດຖະສາດ ແລະ ບໍລິຫານລັດບູດາເປສ. ໃນປີ 1997 ຈົບມັດທະຍົມສຶກສາທີ່ເມືອງກິເຢ ແລະ ປະສົບການໃນການເຮັດວຽກໃນວັນທີ 23 ກັນຍາ 2024 ຈົນມາເຖິງປັດຈຸບັນ ຮັບໜ້າທີ່ເປັນລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາຣີ. ເມື່ອເດືອນມິຖຸນາ ຫາເດືອນກັນຍາ 2014 ຮັບໜ້າທີ່ເປັນຮອງລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າ, ຮອງລັດຖະມົນຕີ ໃນປີ 2012 ຫາ 2014 ເປັນຮອງລັດຖະມົນຕີວຽກງານພົວພັນເສດຖະກິດກັບພາຍນອກ ແລະ ວຽກງານການຕ່າງປະເທດ. ໃນປີ 2010 ຫາ 2012 ເປັນໂຄສົກປະຈຳສຳນັກງານນາຍົກລັດຖະມົນຕີ. ໃນປີ 2006 ຫາ 2010 ຮັບໜ້າທີ່ເປັນຫົວໜ້າຝ່າຍສື່ສານພັກການເມືອງຟີເດສ. ໃນປີ 2002 ເປັນສະມາຊິກພັກການເມືອງຟີເດສ.